ຈະສະບາຍດີ, ນ້ອງເອງຊື່ທ້າວຫາວື ເປັນສະມາຊິກທົດລອງງານປະຈຳສາຂາຫຼວງພະບາງ. ປັດຈຸບັນນ້ອງໄດ້ທົດລອງງານຢູ່ທີ່ວຽງມໍເຕີ ສາຂາບ້ານເກີນ. ມື້ນີ້ນ້ອງຈະມາໂຣລເພລກ່ຽວກັບການຮັບເລື່ອງຄວາມຕ້ອງການຂອງລູກຄ້ານະເຈົ້າ, ເຊິ່ງມີລາຍລະອຽດແນວໃດຕິດຕາມໄດ້ເລີຍນະເຈົ້າ. ການຮັບເລື່ອງຄວາມຕ້ອງການຂອງລູກຄ້າເນາະ, ພາຍຫຼັງທີ່ລູກຄ້າເພິ່ນມາເບິ່ງລົດຢູ່ໜ້າຮ້ານເນາະ, ແລ້ວເຮົາກໍຂໍເບີໂທຂອງລູກຄ້າ, ຈາກນັ້ນເຮົາກໍເຂົ້າມາທີ່ຊື່ ແລະ ເບີໂທຂອງລູກຄ້າເນາະ, ຈາກນັ້ນກໍເຂົ້າມາທີ່ໃນບອດຈັດຊື້ຂອງລູກຄ້າ, ບອດຈັດຊື້ ແລ້ວເຂົ້າໄປທີ່ສາຂາຂອງເຮົາເນາະ, ສາຂາບ້ານເກີນກໍແມ່ນ VMK ເນາະ. ແລ້ວເຮົາກໍມາເລື່ອນຕົວນີ້ ເລືອກເອົາຊີດສຸດທ້າຍເນາະ. ການຮັບເລື່ອງຄວາມຕ້ອງການເນາະ FC-1 ການຮັບເລື່ອງຄວາມຕ້ອງການຂອງລູກຄ້າ. ຈາກນັ້ນເຮົາກໍມາເຄຍຂໍ້ມູນຂອງບອດເນາະ. ພາຍຫຼັງທີ່ເຮົາເຄຍຂໍ້ມູນຂອງບອດແລ້ວເນາະ, ເຮົາກໍມາໃສ່ວ່າຊ່ອງທາງທີ່ໄດ້ມາ. ສົມມຸດວ່າເປັນປ້າຍໜ້າຮ້ານເນາະ, ລູກຄ້າເຫັນປ້າຍໜ້າຮ້ານແລ້ວລູກຄ້າມາຖາມ, ເຮົາກໍມາໃສ່ປ້າຍໜ້າຮ້ານເນາະ, ຈາກປ້າຍໜ້າຮ້ານ. ຖ້າເປັນຈາກປ້າຍໜ້າຮ້ານເນາະ, ເຮົາກໍຂຽນແຕ່ປ້າຍໜ້າຮ້ານ ແລ້ວກໍໄປຕໍ່ຕົວອື່ນເນາະ. ຖ້າວ່າເປັນຈາກເຟສບຸກບໍ່ ອັນນີ້ເນາະ, ເຮົາຕ້ອງໃສ່ເທິງນີ້ວ່າເປັນເນັດເຊີດເນາະ, ແລ້ວມາເລືອກເອົາເຟສບຸກ ຫຼື ຢູທູບເນາະ. ຈາກນັ້ນເຮົາກໍມາໃສ່ຊື່ຂອງລູກຄ້າໃສ່ນີ້ເນາະ, ໃສ່ຊື່ລູກຄ້າ, ເບີໂທ. ຖ້າລູກຄ້າມີ ID ລາຍ ເຮົາກໍໃສ່ ID, ມີເຟສບຸກ ເຮົາກໍໃສ່ໄປເນາະ. ຈາກນັ້ນເຮົາມາເລືອກເອົາປະເພດລົດທີ່ລູກຄ້າຕ້ອງການເນາະ, ເປັນລົດຈັກ ເຮົາກໍໃສ່ເປັນລົດຈັກ ລຸ້ນໃດເນາະ, ເປັນລົດເວບ 100 ບໍ່ ເປັນລົດຄລິກບໍ່ ເຮົາກໍໃສ່ໄປເນາະ. ເປັນສີຫຍັງເນາະທີ່ລູກຄ້າຕ້ອງການເນາະ, ລູກຄ້າຕ້ອງການຊື້ຢູ່ໃນລາຄາເທົ່າໃດ ເຮົາກໍສາມາດມາໃສ່ໃສ່ນີ້ເນາະ, ເປັນເງິນບາດເງິນກີບກໍໃສ່ໃສ່ນີ້ເລີຍເນາະ. ຕົວນີ້ຈະເປັນເງິນບາດ ນີ້ເປັນເງິນກີບ. ແລ້ວກໍມາເລືອກເອົາຍີ່ຫໍ້ລົດທີ່ລູກຄ້າຕ້ອງການເນາະ, ຖ້າເປັນລົດຮອນດ້າ ຫຼື ຢາມາຮາ ຊູຊູກິນະ ເຮົາກໍສາມາດໃສ່ໄດ້ຕາມຕົວຈິງທີ່ລູກຄ້າຕ້ອງການນະ. ປີລົດ ເຮົາກໍຮູ້ວ່າລົດຄັນດັ່ງກ່າວເປັນປີໃດເນາະ, ເຮົາກໍສາມາດໃສ່ໄປ. ສ່ວນຕົວນີ້ເປັນ MR ເຮົາຈະບໍ່ມາແຕະຕ້ອງເນາະ ຕົວນີ້ເນາະ. ຖ້າຕົວ MR ນີ້ນະ ຖ້າເປັນລົດມືສອງທີ່ມີຄົນແນະນຳມາ ເຮົາກໍສາມາດໃສ່ໄດ້ເລີຍເນາະ, ເປັນລະຫັດ MR ເຮົາສາມາດໄປລັນລະຫັດ MR ແລ້ວມາວາງໃສ່ນີ້ເນາະ. ຈາກນັ້ນເຮົາກໍມາທີ່ສະຖານະການຂາຍ. ຖ້າວ່າເຮົາປິດ ຖ້າເປັນລົດທີ່ເຮົາສາມາດປິດໄດ້ ເຮົາກໍໃສ່ປິດໄດ້ເນາະ, ເຮົາກໍບັນທຶກໄປເລີຍເນາະ. ຖ້າເປັນລົດທີ່ເຮົາປິດບໍ່ໄດ້ ເຮົາກໍປິດບໍ່ໄດ້ ແລ້ວກໍມາໃສ່ໝາຍເຫດນີ້ວ່າລູກຄ້າປະຕິເສດເຮົາຍ້ອນຫຍັງເນາະ, ເຮົາກໍໃສ່ໄປເນາະ. ຈະມີເລືອກຢູ່ໃນນີ້ເນາະ. ຈາກນັ້ນເຮົາກໍໄປບັນທຶກ. ຖ້າວ່າເປັນລູກຄ້າຍັງບໍ່ຕັດສິນໃຈຊື້ເນາະ, ເຮົາກໍໃສ່ຕາມຕໍ່. ເຮົາໃສ່ຕາມຕໍ່. ຫຼັງຈາກທີ່ເຮົາໃສ່ຕາມຕໍ່ແລ້ວ ເຮົາກໍມາໃສ່ລາຍລະອຽດຢູ່ຫ້ອງລຸ່ມນີ້, ລາຍລະອຽດຂອງການເຈລະຈາເນາະ. ເຮົາໃສ່ລາຍລະອຽດແລ້ວ ເຮົາກໍໄປບັນທຶກ. ພາຍຫຼັງທີ່ເຮົາບັນທຶກໄປແລ້ວເນາະ, ເຮົາກໍເຂົ້າໄປໃນບອດການຂາຍລົດ ແລ້ວເຮົາເຂົ້າໄປເບິ່ງສາຂາຂອງເຮົາເນາະ. ແລ້ວເຮົາກໍມາເຂົ້າໃນການຮັບເລື່ອງຄວາມຕ້ອງການ ຂໍ້ມູນຄວາມຕ້ອງການຂອງລູກຄ້າເນາະ. ແລ້ວມາເລື່ອນເບິ່ງຕົວສຸດທ້າຍເລີຍ ມັນຂຶ້ນແລ້ວບໍ່ເນາະ ນະ, ມັນຈະຂຶ້ນມານີ້ເນາະ. ແລ້ວກໍສາມາດມາເລື່ອນເບິ່ງ ຖ້າເປັນລູກຄ້າທີ່ເຮົາປິດໄດ້ເນາະ, ສົມມຸດຈະຍົກຕົວຢ່າງເປັນລູກຄ້າທີ່ເຮົາປິດໄດ້, ເຮົາປິດໄດ້, ຈາກນັ້ນເຮົາກໍຕ້ອງມາໃສ່ຢູ່ຂໍ້ມູນຈາກນີ້ເນາະ, ຢູ່ຫ້ອງທີ່ AG ເນາະ, ຄໍລັມ AG ເນາະ, ແລ້ວເຮົາກໍມາໃສ່ປິດໄດ້. ແລ້ວເຮົາຈັດຂາຍສົດຫຼືບໍ່ຂາຍຜ່ອນເນາະ, ເຮົາກໍສາມາດມາໃສ່ນີ້ເນາະ. ຫຼັງຈາກທີ່ເຮົາໃສ່ຂໍ້ມູນແລ້ວ ແລ້ວກໍຈົບພຽງເທົ່ານີ້ເນາະເຈົ້າ. ສຳລັບການໂຣລເພລຂອງນ້ອງມາຮອດນີ້ກໍສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.